ຫຼຸບແລະ ຫຼາຍເປັນພິເສດເນາະ ກໍຫຼາຍກຸ່ມຄົນ. ນອກຈາກນີ້ ນອກຈາກນັກທ່ອງທ່ຽວລາວ ຫຼືວ່າຄົນລາວເຮົາຢູ່ໃນນະຄອນຫຼວງວຽງຈັນ ຕ່າງແຂວງກໍມີ ລວມໄປເຖິງເພື່ອນບ້ານເນາະ ນັກທ່ອງທ່ຽວເພື່ອນບ້ານກໍຄືໄທເນາະ ກໍຖືວ່າໃຫ້ຄວາມນິຍົມຊົມຊອບເນາະ ຫຼືວ່າມາທ່ຽວເຊັ່ນກັນເນາະ. ຖືວ່າຝາກເຖິງພໍ່ແມ່ພີ່ນ້ອງເນາະ ພີ່ນ້ອງຄົນໄທເນາະ ທີ່ວ່າຮັບຊົມຄລິບນີ້ ກະຢາກມາທ່ຽວມາຫຍັງກໍມາໄດ້ເດີ ຢູ່ທີ່ນະຄອນຫຼວງວຽງຈັນ ຖືວ່າກໍໃກ້ໆກັບປະຕູໄຊ ປະມານ 500 ຫາ 600 ແມັດເທົ່ານັ້ນ ສາມາດ ນອກຈາກວ່າທ່ານມາທ່ຽວປະຕູໄຊ ທ່ານກໍສາມາດມາໄດ້ເນາະ. ຖ້າວ່າບໍ່ຢາກຍ່າງມາກໍສາມາດຂີ່ BRT ມາໄດ້ເນາະ BRT ກໍມີສະຖານີທີ່ວ່າໃກ້ໆກັບສູນການຄ້າແຫ່ງນີ້ ກໍຄືສະຖານີໂພນສະອາດເນາະ. ຕອນນີ້ເຮົາກໍຂຶ້ນມາໂຊນຊັ້ນ 4 ເນາະ ໂຊນຊັ້ນ 4 ຖືວ່າເປັນໂຊນທີ່ວ່າເປັນໂຊຣູມລົດເນາະ ວາງສະແດງລົດ ແລ້ວກໍເປັນສວນດອກໄມ້ຈຳລອງເນາະ. ຖືວ່າກໍມີຫຼາຍກິດຈະກຳຢູ່ທີ່ໜ້າສົນໃຈຢູ່ໃນໂຊນຊັ້ນ 4 ນີ້. ດຽວເຮົາຈະໃຫ້ເບິ່ງພາບບັນຍາກາດໂດຍທົ່ວໄປເນາະ ຊຶ່ງເຮົາຂຶ້ນມາເຮົາກໍຈະເຫັນ ນີ້ກໍຄືປ້າຍໂຄລາວໂທເປຍເນາະ ໂຄລາວໂທເປຍ ກໍຖືວ່າເຮົາກໍສາມາດຖ່າຍຮູບໄດ້. ແລະ ໂຊນອື່ນໆກໍມີໃຫ້ເຊັ່ນດຽວກັນ ຢາກຈະໄດ້ເປັນລົດຂະໜາດນ້ອຍເນາະ ຫຼື ຈະ ຖືວ່າເພິ່ນກໍວາງລົດ ສະແດງລົດເນາະ ກໍຖືວ່າມີຫຼາຍຄັນເນາະ ມີຫຼາຍແບບເນາະ KS ຍີ່ຫໍ້ KN ຫຼືວ່າຍີ່ຫໍ້ຮຸນໄດກໍມີ. ກໍໄດ້ເຊັ່ນດຽວກັນເນາະ ໃນມື້ນີ້ທີມງານຂອງພວກເຮົາກໍໄດ້ນຳເອົາມາ ຖືວ່າຊັ້ນ 4 ກໍເປັນອີກໂຊນຊັ້ນທີ່ວ່າມີຫຼາຍກິດຈະກຳເນາະ. ໂຕນີ້ກໍພາບທີ່ທ່ານເຫັນໃນຂ້າງໜ້ານີ້ກໍແມ່ນລົດໄຟ ຂະບວນລົດໄຟສຳລັບເດັກນ້ອຍເນາະ ກໍຖືວ່າໃຫ້ບໍລິການສຳລັບລູກຫຼານ. ໂອ້ ຜູ້ໃຫຍ່ກໍມີ ຜູ້ໃຫຍ່ກໍມີ ບໍ່ແມ່ນວ່າໃຫ້ບໍລິການແຕ່ເດັກນ້ອຍ ຜູ້ໃຫຍ່ກໍມີ ສາມາດນັ່ງໄດ້ເນາະ. ເປັນລົດໄຟຂະໜາດຈິ້ວຂະໜາດນ້ອຍຢູ່ຊັ້ນ 4 ເນາະ ໃຜຢາກຂີ່ກໍສາມາດຂຶ້ນມາຊັ້ນ 4 ໄດ້ເນາະ. ເມື່ອທ່ານມາທ່ຽວ ອາດຈະໃຫ້ບໍລິການພາຍໃນມື້ເປີດງານນີ້ກໍເປັນໄດ້ເນາະ ຫຼືວ່າເພິ່ນຈະມີໃຫ້ການບໍລິການທຸກໆມື້ກໍເປັນໄດ້. ຖືວ່າເປັນພາບບັນຍາກາດ ເປັນແຫ່ງຄວາມສະໜຸກ ຄວາມສະໜານ ຄວາມມ່ວນຊື່ນເນາະ. ຖືວ່າຊັ້ນ 4 ນີ້ກໍຈະເຕັມໄປດ້ວຍຜູ້ຄົນເນາະ ວ່າຜູ້ຄົນກໍຈະຂຶ້ນມາທ່ຽວຫຼາຍ ມາຖ່າຍຮູບ. ເນາະ ຢູ່ທີ່ໂຄລາວໂທເປຍຂອງພວກເຮົາໃນມື້ນີ້ ເພິ່ນໃຫ້ບໍລິການຢ່າງເປັນທາງການ. ທີມງານເອງຂອງພວກເຮົາກໍກຽມພ້ອມເນາະ ທີ່ຈະໃຫ້ບໍລິການລູກຄ້າ ຍິນດີທີ່ຈະຕ້ອນຮັບເຂົ້າມາເປັນຄອບຄົວດຽວກັນກັບທີ່ເຮົານັ້ນເອງ. ຖືວ່າໂຕນີ້ກໍເປັນສວນດອກໄມ້ທຽມເນາະ ສວນດອກໄມ້ທຽມ ທີ່ວ່າຕົບແຕ່ງດ້ວຍດອກໄມ້ທີ່ວ່າສະໄຕລ໌ຕ່າງປະເທດເນາະ ມີດອກທິວລິບ ດອກໄມ້ເມືອງໜາວຕ່າງໆ ດອກທິວລິບກໍມີຫຼາກຫຼາຍສີເນາະ. ພາບທີ່ທ່ານເຫັນທາງດ້ານໜ້ານີ້ກໍແມ່ນເປັນອຸໂມງດອກໄມ້ເນາະ ເພິ່ນກໍເຮັດເປັນອຸໂມງດອກໄມ້. ເຮົາກໍຈະເຫັນພໍ່ແມ່ປະຊາຊົນ ລູກຄ້າເນາະ ກໍມາຖ່າຍຮູບ ນັ່ງຖ່າຍຮູບ ແຕ່ວ່າເພິ່ນກໍມີຈຸດບໍລິການໃຫ້ຖ່າຍຮູບເນາະ ຄືວ່າເປັນຫຼາຍຈຸດທີ່ວ່າມີຄວາມສວຍສົດງົດງາມເນາະ ຖ່າຍແລ້ວຄືກັບຖ່າຍຢູ່ຕ່າງປະເທດເລີຍ. ໂຕນີ້ກໍເປັນພາບຫຼານນ້ອຍມາຖ່າຍຮູບເນາະ ຖ່າຍຮູບ. ດຽວເຮົາຈະເຂົ້າໄປໃນອຸໂມງເບິ່ງ ພາທ່ານເຂົ້າໄປໃນອຸໂມງ. ຕອນນີ້ເຮົາກໍເຂົ້າມາໃນອຸໂມງແລ້ວເນາະ ອຸໂມງດອກໄມ້ກໍຖືວ່າໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວ ຈາກລູກຄ້າເນາະ ກໍຖືວ່າເພິ່ນກໍມາຖ່າຍຮູບເນາະ. ຄ່ອນຂ້າງຢາກມືດແດ່ໜ້ອຍໜຶ່ງ ເພາະວ່າເພິ່ນເຮັດເປັນອຸໂມງເນາະ ບັນຍາກາດກໍຄຶ້ມໆໜ້ອຍໜຶ່ງ. ເປັນອຸໂມງດອກໄມ້ເນາະ ເປັນດອກໄມ້ທຽມເນາະ ຖືວ່າເປັນອີກໜຶ່ງສີສັນ ເປັນອີກໜຶ່ງມຸມມອງ ເປັນອີກໜຶ່ງຈຸດທີ່ວ່າຖ່າຍຮູບອອກມາແລ້ວງາມ. ເຮົາກໍຈະພາວົງລ້ອມເນາະ ພາວົງລ້ອມອອກໄປ ຖືວ່ານັກທ່ອງທ່ຽວກໍມີຄວາມນິຍົມຊົມຊອບຫຼາຍເນາະ ຖືວ່າພາຄອບພາຄົວມາທ່ຽວ ແລ້ວກໍຖ່າຍຮູບເປັນທີ່ລະນຶກ. ຖືວ່າ ໂອ້ ໂຊນນີ້ງາມຫຼາຍ ໂຊນນີ້ເປັນໂຊນດອກໄມ້ເນາະ ໂຊນດອກທິວລິບ ມີສີເຫຼືອງ ສີບົວພຸ້ນນະ ສີຂາວ ໃຜ ທັງເພດານເພິ່ນກໍປະດັບດ້ວຍດອກໄຟຍິບແຍັບຍິບແຍັບເນາະ. ໂອ້ ຖືວ່າເປັນສວນຈຳລອງຂຶ້ນມາສຳລັບຖ່າຍຮູບເພິ່ນວ່າ. ຖືວ່າບັນຍາກາດມື້ນີ້ກໍມີຄວາມຄຶກຄື້ນເນາະ ເປັນອີກໜຶ່ງຈຸດທ່ອງທ່ຽວໃຈກາງເມືອງເນາະ. ນອກຈາກແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ປະຫວັດສາດ ຫຼືວ່າສະຖາປັດຕະຍະກຳ ກໍຍັງມີສູນການຄ້າ. ສູນການຄ້າກໍຖືວ່າເປັນແຫຼ່ງທ່ອງທ່ຽວ ຄືວ່າແຫຼ່ງຊັອບປິງທີ່ວ່າມີຄວາມທັນສະໄໝເນາະ ທັນຍຸກທັນສະໄໝ ຫຼືວ່າຕອບໂຈດກັບຄົນໃນເມືອງເລີຍ ເພິ່ນວ່າ ເຂົ້າກັບຍຸກສະໄໝແຫ່ງຄວາມທັນສະໄໝແຫ່ງການພັດທະນາ. ຈຸດເດັ່ນເນາະ ຈຸດເດັ່ນຢູ່ທີ່ສວນສັດສີ່ກໍຄືນີ້ ລົດໄຟນ້ອຍເນາະ. ລົດໄຟນ້ອຍຖືວ່າໄດ້ຮັບຄວາມນິຍົມຊົມຊອບຈາກລູກຫຼານ ລູກເລັກຫຼານນ້ອຍ ແລ້ວກໍຜູ້ປົກຄອງເນາະ. ຖືວ່າສິ່ງນີ້ເປັນການດຶງດູດໃຫ້ນັກທ່ອງທ່ຽວຂຶ້ນມາຍັງຊັ້ນສີ່ເປັນຈຳນວນຫຼວງຫຼາຍ. ການອອກແບບ ຫຼືວ່າຕົກແຕ່ງສວນກໍຖືວ່າຄັກຫຼາຍເນາະ ຖືວ່າມີປະສົບການຫຼາຍ ຖືວ່າ ນີ້ກໍເປັນພາບບັນຍາກາດໂດຍລວມຂອງນັກທ່ອງທ່ຽວເນາະ ຢູ່ທີ່ຊັ້ນສີ່ ຖືວ່າເຕັມເລີຍ ເພາະວ່າມີມຸມຖ່າຍຮູບງາມໆ. ວ່າເຮົາຈະເຫັນບັນດາລູກຄ້າເນາະ ກໍນັກທ່ອງທ່ຽວນິຍົມຊົມຊອບເນາະ ຖ່າຍຮູບ ອົດໃຈບໍ່ໄດ້ເນາະ ກັບສະຖານທີ່ແບບຄວາມສວຍງາມຂອງສວນດອກໄມ້ທຽມ ຕ້ອງໄດ້ຖ່າຍຮູບເນາະ ເພິ່ນວ່າ ໄດ້ເຊລຟີ. ຖືວ່າເປັນສວນທີ່ວ່າອອກແບບມາສວຍງາມຫຼາຍ. ນອກຈາກດອກທິວລິບເນາະ ກໍຍັງມີດອກໄມ້ປະເພດເມືອງໜາວເນາະ ກໍຖືວ່າຫຼາກຫຼາຍສາຍພັນ ຫຼາກຫຼາຍແນວພັນ. ຖືວ່າເຮົາຈະເຫັນດອກໄມ້ປະເພດນີ້ກໍຢູ່ຕ່າງປະເທດເທົ່ານັ້ນ. ໃນສະຖານທີ່ນີ້ເພິ່ນກໍຍົກສວນດັ່ງກ່າວ ເອີ້ນວ່າ ມາໃຫ້ພໍ່ແມ່ປະຊາຊົນລາວເຮົາເນາະ ກໍຄືຊາວນະຄອນຫຼວງວຽງຈັນ ແລ້ວກໍລວມທັງນັກທ່ອງທ່ຽວອື່ນໆ ໄດ້ສຳຜັດກັບສວນສວຍໆງາມໆ ເພິ່ນວ່າ ໄດ້ຖ່າຍຮູບປານຢູ່ຕ່າງປະເທດເລີຍ ເພິ່ນວ່າ. ທ່ານໃດທີ່ວ່າບໍ່ທັນເຄີຍມາທ່ຽວມາຫຍັງ ກໍລອງມາສຳຜັດເບິ່ງເນາະ ຢູ່ທີ່ຊັ້ນສີ່ ສູນການຄ້າກກເນາະ. ຊັ້ນສາມກໍດີ ຊັ້ນສາມກໍມີສິນຄ້າທີ່ຫຼາກຫຼາຍ ຊັ້ນສີ່ກໍມີສິນຄ້າຫຼາກຫຼາຍຄືກັນ ແລ້ວກໍມີໂຊນຖ່າຍຮູບ. ເນາະ ຖືວ່າເປັນພາບທີ່ວ່າມີຄວາມສວຍງາມຫຼາຍເນາະ ທ່າມກາງສວນດອກໄມ້ຫຼາກຫຼາຍຊະນິດ ຫຼາກຫຼາຍແນວພັນ ແລ້ວກໍມີລົດໄຟແລ່ນຜ່ານ ຖືວ່າເປັນພາບໂຣແມນຕິກ ພາບຄລາສສິກ ທີ່ວ່າຫາເບິ່ງຫາຊົມໄດ້ຍາກເນາະ ຖືວ່າເປັນການສ້າງຂຶ້ນມາ ຖືວ່າເນລະມິດຂຶ້ນມາ ຖືວ່າສົມຮູບແບບ ແລ້ວກໍເຮັດໄດ້ດີຫຼາຍ ຖືວ່າຊົມເຊີຍ ແລະ ກາຍເປັນແຫຼ່ງທ່ອງທ່ຽວທີ່ວ່າໜ້າທ່ອງທ່ຽວ ແລ້ວກໍໜ້າສຳຜັດ ເອີ້ນວ່າແຫຼ່ງທ່ອງທ່ຽວປຸງແຕ່ງ ຖືວ່າຖ້າເຮັດງາມກໍແມ່ນໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວ ຫຼືວ່າແຂກຄົນເນາະ ໄດ້ມາຢ້ຽມຢາມສະຖານທີ່ນີ້ນັບມື້ນັບຫຼາຍຂຶ້ນ. ຖືວ່າສູນການຄ້າກອກໆ ເປັນສູນການຄ້າທີ່ວ່າຕອບໂຈດເນາະ ເອີ້ນວ່າຕອບໂຈດຄົນລຸ້ນໃໝ່ ຕອບໂຈດຄົນໃນເມືອງເນາະ ທີ່ມີຄວາມທັນສະໄໝ ແຝງດ້ວຍໄປດ້ວຍຄວາມທັນສະໄໝ ແລະ ສິນຄ້າແຟຊັ່ນຕ່າງໆ ທີ່ວ່າໄດ້ຮັບຄວາມນິຍົມຊົມຊອບ. ຄິດວ່າສະຖານທີ່ແຫ່ງນີ້ຈະເປັນອີກບ່ອນທີ່ວ່າໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວ ແລະ ກໍຜູ້ຄົນເນາະ ໃນການເດີນທາງມາທ່ຽວຊົມ ແລະ ກໍຊັອບປິງເນາະ. ຖືວ່າເປັນການສ້າງໃຫ້ມີແຫຼ່ງຊັອບປິງຢູ່ໃນນະຄອນຫຼວງວຽງຈັນ ຖືວ່າເປັນອີກໜຶ່ງສູນການຄ້າທີ່ວ່າໃຫຍ່ ແລະ ກໍມີພື້ນທີ່ກວ້າງຂວາງ ມີຫຼາກຫຼາຍສິນຄ້າ ມີຫຼາກຫຼາຍຜະລິດຕະພັນຈາກພາຍໃນ ແລະ ຕ່າງປະເທດ ທີ່ວ່າຜູ້ຄົນນິຍົມຊົມຊອບເນາະ. ໃຜທີ່ບໍ່ທັນມາກໍສາມາດມາທ່ຽວມາຊັອບປິງໄດ້ເດີ. ຖືກໃຈກໍຢ່າລືມກົດໄລ ກົດ Subscribe ໃຫ້ຊ່ອງ KPN Media ລາວແດ່ເດີ ພໍ່ແມ່ພີ່ນ້ອງ. ເນາະ ໂຕນີ້ກໍຈະເປັນໂຊນຈອດລົດເນາະ ຢູ່ທັງໝົດມັນຈະມີຢູ່ເຈັດຊັ້ນເນາະ ໂຊນຈອດລົດ. ດຽວເຮົາຈະໃຫ້ເບິ່ງພາບບັນຍາກາດຂອງໂຊນຈອດລົດເນາະ ແຕ່ລະຊັ້ນ. ຖືວ່າລົດນີ້ສາມາດຈອດໄດ້ 1000 ກວ່າຄັນ ສາມາດຈອດໄດ້ 1000 ກວ່າຄັນ ຊຶ່ງໃນແຕ່ລະຊັ້ນກໍສາມາດຈອດໄດ້ 100 ປາຍກວ່າຄັນເນາະ. ຕອນນີ້ເຮົາກໍຈະໃຫ້ທ່ານເຫັນເບິ່ງພາບບັນຍາກາດ ນັ້ນກໍຄືລົດເນາະ ລົດທີ່ວ່າມາທ່ຽວສູນການຄ້າກອກໆເນາະ. ຖືວ່ານອກຈາກອາຄານເຈັດຊັ້ນແລ້ວເນາະ ເຈັດຊັ້ນທີ່ວ່າເພິ່ນກໍຖືວ່າລົດກໍເຕັມເນາະ. ນອກຈາກນັ້ນເຮົາກໍຍັງສາມາດຈອດໄດ້ຢູ່ທີ່ສະຖານທີ່ທີ່ວ່າເພິ່ນຈັດສັນໄວ້ເນາະ ກໍຖືວ່າເຮົາຈະເຫັນໄດ້ວ່າເຕັມເນາະ ພໍ່ແມ່ພີ່ນ້ອງ ຖືວ່າເຕັມ. ນີ້ເຮົາກໍຈະໃຫ້ເຫັນພາບບັນຍາກາດນີ້ ຖືວ່າມີຄວາມສວຍງາມເນາະ. ພາບບັນຍາກາດຂອງຕົວເມືອງນະຄອນຫຼວງວຽງຈັນ ກໍຈະເຫັນວິວທິວທັດຕ່າງໆສວຍງາມເນາະ ແລະ ສິ່ງທີ່ພິເສດກໍຄື ດຽວຈະຊູມເຂົ້າໄປໃກ້ໆເນາະ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນ ເຕັມ ພໍ່ແມ່ພີ່ນ້ອງ. ຖືວ່າເປີດປະສົບການໃໝ່ ວ່າສູນການຄ້າແຫ່ງນີ້ກໍໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວ ກໍຄືລູກຄ້າທັງພາຍໃນ ແລະ ຕ່າງປະເທດເນາະ. ຖືວ່າເປັນສູນການຄ້າທີ່ວ່າຕອບໂຈດໃຫ້ກັບຄົນໃນເມືອງເນາະ ໃນການມາທ່ຽວ ມາຊັອບປິງ ຊອກຊື້ ຊອກຫາ ຊອກຫຼິ້ນ ຊອກທ່ຽວ ອາຫານການກິນຕ່າງໆ ແຟຊັ່ນຕ່າງໆ ສິນຄ້າຕ່າງໆ ຖືວ່າຄົບຈົບໃນທີ່ດຽວ. ຕອນນີ້ເຮົາກໍຈະໃຫ້ເຫັນມຸມສູງເນາະ ພາບທີ່ທ່ານເຫັນທາງຂ້າງໜ້ານັ້ນກໍແມ່ນທະນາຄານອຸດສາຫະກຳ ແລະ ການຄ້າຂອງຈີນເນາະ ຖືວ່າຖ່າຍຈາກມຸມສູງຊັ້ນ 6 ຖ່າຍຈາກຊັ້ນ 6 ນີ້ ຖືວ່າຖະໜົນຫົນທາງກະລົດຕິດເນາະ ພໍ່ແມ່ພີ່ນ້ອງ ຖືວ່າຄັບຂາໜາແໜ້ນ. ຖືວ່າມື້ນີ້ຖະໜົນໂຊນໂພນສະອາດ ຖືວ່າໄປຍາກມາຍາກເລີຍເນາະ ເພາະວ່າເນື່ອງຈາກວ່າລູກຄ້າມາຊັອບປິງ ມາທ່ຽວກັນຫຼາຍຢູ່ທີ່ສູນການຄ້າແຫ່ງນີ້ ເນື່ອງຈາກວ່າມື້ນີ້ເປັນມື້ເປີດຢ່າງເປັນທາງການ. ຕົວນີ້ກໍເປັນຊຸບເປີມາເກັດເຈມັກເນາະ ເຈມັກພລັສເພິ່ນວ່າ ແຕ່ວ່າເພິ່ນກໍມາເປີດຢູ່ທີ່ກກອກເນາະ.